ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການຮັບຊົມຂ່າວຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ, ເຊິ່ງສະເດັດ ພົມມະສັກ ທຳໜ້າທີ່ນຳສະເໜີຂ່າວໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຈະພາທ່ານຜູ້ຊົມໄປເລີ່ມຕົ້ນກັນທີ່ແຂວງຈຳປາສັກ ມອບເງິນນະໂຍບາຍອຸດໜູນເທື່ອດຽວໃຫ້ແກ່ຜູ້ເສຍສະຫຼະຊີວິດໃນພາລະກິດຮັບໃຊ້ການປະຕິວັດຊາດທີ່ເຂົ້າການປີ 1956 ຫາປີ 1974 ຄືນຫຼັງ. ວັນທີ 14 ກໍລະກົດນີ້, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໂດຍໄດ້ຮັບການນຳພາຊີ້ນຳຈາກກະຊວງແຮງງານ ແລະ ສະຫວັດດີການສັງຄົມ, ກົມນະໂຍບາຍ ແລະ ຄະນະພັກ, ຄະນະກຳມະການປົກຄອງແຂວງ ໄດ້ຈັດພິທີມອບເງິນນະໂຍບາຍອຸດໜູນເທື່ອດຽວຕໍ່ຜູ້ເສຍສະຫຼະຊີວິດໃນພາລະກິດຮັບໃຊ້ການປະຕິວັດຊາດ ປະຊາທິປະໄຕ, ໂດຍສະເພາະແມ່ນຜູ້ທີ່ເຂົ້າການປີ 1956 ຫາປີ 1974 ຄືນຫຼັງ, ຕາມດຳລັດເລກທີ 57/ລບ ລົງວັນທີ 27 ມັງກອນ ປີ 2025. ພິທີມອບເງິນຄັ້ງນີ້ຈັດຂຶ້ນຢູ່ສະໂມສອນນະຄອນປາກເຊ ໂດຍການເປັນປະທານຂອງທ່ານນາງ ວາດສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ມີທ່ານ ຈັນທະບູນ ສີປະເສີດ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ພ້ອມການນຳພະແນກການ, ກົມກອງອ້ອມຂ້າງແຂວງ, ການນຳນະຄອນປາກເຊ ແລະ ເກົ້າເມືອງ. ມີການນຳສະຫະພັນນັກຮົບເກົ່າແຂວງ, ອົງການຈັດຕັ້ງມະຫາຊົນ, ແນວລາວສ້າງຊາດ, ພະນັກງານວິຊາການທີ່ກ່ຽວຂ້ອງ ແລະ ຜູ້ທີ່ໄດ້ຮັບເງິນເຂົ້າຮ່ວມ. ໃນພິທີ ທ່ານ ຈັນທະບູນ ສີປະເສີດ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ເລກທີ 1840/ຮສສ ລົງວັນທີ 1 ພຶດສະພາ ປີ 2026 ວ່າດ້ວຍການອະນຸມັດເງິນອຸດໜູນເທື່ອດຽວຕໍ່ຜູ້ເສຍສະຫຼະຊີວິດໃນພາລະກິດຮັບໃຊ້ການປະຕິວັດຊາດປະຊາທິປະໄຕ, ໂດຍສະເພາະແມ່ນຜູ້ທີ່ເຂົ້າການປີ 1956 ຫາປີ 1974 ຄືນຫຼັງ, ຕາມດຳລັດເລກທີ 57/ລບ ລົງວັນທີ 27 ມັງກອນ ປີ 2025 ໃນງວດທີ 2 ປະຈຳປີ 2026 ໃຫ້ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ລວມທັງໝົດ 167 ທ່ານ, ຍິງສາມທ່ານ, ເປັນເງິນທັງໝົດ 3 ຕື້ 421 ລ້ານກວ່າກີບ. ຈາກນັ້ນກໍໄດ້ມອບເງິນອຸດໜູນເທື່ອດຽວຕໍ່ຜູ້ເສຍສະຫຼະຊີວິດ, ໃຫ້ກຽດມອບໂດຍທ່ານນາງ ວາດສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຮັບໂດຍຄອບຄົວຂອງຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດດັ່ງກ່າວ. ຕອນທ້າຍພິທີ ທ່ານນາງ ວາດສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ກໍມີຄຳເຫັນໂອ້ລົມ. ເນື້ອໃນສຳຄັນທ່ານກ່າວວ່າ, ການມອບເງິນນະໂຍບາຍອຸດໜູນເທື່ອດຽວຕໍ່ຜູ້ເສຍສະຫຼະຊີວິດໃນພາລະກິດຮັບໃຊ້ການປະຕິວັດຊາດໃນຄັ້ງນີ້ ສະແດງເຖິງຄວາມເປັນຫ່ວງເປັນໃຍຂອງພັກລັດຖະບານ ທີ່ຍາມໃດກໍເອົາໃຈໃສ່ເບິ່ງແຍງ ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີ, ບຸກຄົນທີ່ຍັງມີຊີວິດ ຫຼື ເສຍສະຫຼະຊີວິດ ທີ່ໄດ້ອຸທິດເລືອດເນື້ອເຫື່ອແຮງ, ສະຕິປັນຍາ ເຂົ້າໃນພາລະກິດຮັບໃຊ້ການປະຕິວັດຊາດປະຊາທິປະໄຕ. ຍ້ອນມີພວກເພິ່ນໃນວັນນັ້ນ ຈຶ່ງມີພວກເຮົາໃນວັນນີ້. ຍ້ອນແນວນັ້ນ ການຕອບແທນບຸນຄຸນຂອງພວກເພິ່ນຈຶ່ງເປັນສິ່ງສຳຄັນທີ່ສຸດ. ດັ່ງຄຳເວົ້າທີ່ວ່າ, ພິກແຜ່ນດິນ ປີ້ນແຜ່ນຟ້າ, ຢາກໄປໜ້າໃຫ້ເບິ່ງຫຼັງ.